ໃນຊີວິດຂອງເຈົ້າ, ເຈົ້າອາດຈະຢາກເຮັດໃນສິ່ງທີ່ເຈົ້າຢາກເຮັດ ຕອນທີ່ເຈົ້າມີອາຍຸປະມານນີ້. ມີຫຼາຍສິ່ງຫຼາຍຢ່າງທີ່ເຈົ້າຢາກຈະລົງມືເຮັດ, ລົງມືສ້າງ, ລົງມືເຮັດໃຫ້ມັນເປັນຈິງ ໃນສິ່ງທີ່ເຈົ້າຢາກຈະເຮັດມັນ. ແຕ່ຫຼາຍຄັ້ງ, ຫຼາຍວາລະໂອກາດ, ຫຼາຍສິ່ງຫຼາຍຢ່າງທີ່ເຂົ້າມາໃນຊີວິດຂອງເຈົ້າ, ບາງຄັ້ງເຈົ້າເຮັດໃນສິ່ງທີ່ເຈົ້າຮັກ, ເຈົ້າເຮັດໃນສິ່ງທີ່ເຈົ້າມັກ, ແຕ່ກັບມີຫຼາຍໆຄົນບອກໃຫ້ເຈົ້າວ່າ ມັນເປັນໄປບໍ່ໄດ້, ສິ່ງທີ່ເຈົ້າເຮັດນັ້ນມັນເກີນຕົວ, ສິ່ງທີ່ເຈົ້າເຮັດນັ້ນມັນບໍ່ສາມາດເປັນຈິງໄດ້, ສິ່ງທີ່ເຈົ້າເຮັດນັ້ນມັນເປັນສິ່ງໜຶ່ງທີ່ບໍ່ຖືກຕ້ອງກັບຫຼາຍໆຄົນ. ຂ້ອຍເປັນຄົນໜຶ່ງທີ່ເລີ່ມຕົ້ນເຮັດໃນສິ່ງທີ່ຂ້ອຍຮັກ, ແລ້ວມີສຽງວິພາກວິຈານຂອງສັງຄົມ, ມີສຽງວິພາກວິຈານຈາກໝູ່ເພື່ອນ, ມີສຽງວິພາກວິຈານຈາກຄົນທີ່ຢູ່ອ້ອມຂ້າງຂ້ອຍ, ບອກວ່າຂ້ອຍບໍ່ສາມາດເຮັດໄດ້, ຂ້ອຍບໍ່ມີທາງທີ່ຈະບັນລຸເປົ້າໝາຍໃນຊີວິດຂ້ອຍໄດ້. ແຕ່ສິ່ງເຫຼົ່ານັ້ນມັນເປັນພຽງສຽງນ້ອຍໆທີ່ສະທ້ອນເຂົ້າມາໃນໃຈຂ້ອຍ ແລ້ວເຮັດໃຫ້ຂ້ອຍບອກກັບຕົວເອງຢູ່ສະເໝີວ່າ ສຽງເຫຼົ່ານັ້ນມັນບໍ່ໄດ້ເປັນສຽງທີ່ດຶງຂ້ອຍລົງ, ແຕ່ສຽງເຫຼົ່ານັ້ນມັນເປັນສຽງໜຶ່ງທີ່ຜັກດັນໃຫ້ຂ້ອຍຕ້ອງເຕີບໂຕຂຶ້ນ, ມັນເປັນສຽງໜຶ່ງທີ່ຜັກດັນໂຕຂ້ອຍໃຫ້ພັດທະນາຕົວເອງໃຫ້ເກັ່ງຂຶ້ນ, ໃຫ້ມີຄວາມຮູ້ຂຶ້ນ, ໃຫ້ສາມາດບັນລຸເປົ້າໝາຍໃນຊີວິດຂອງຂ້ອຍໄດ້. ສະນັ້ນ, ທຸກໆຄົນມີຄວາມຝັນ, ທຸກໆຄົນມີເປົ້າໝາຍໃນຊີວິດ, ທຸກໆຄົນມີສິ່ງທີ່ຕົວເອງຢາກເຮັດໃນຕອນນີ້. ຂ້ອຍຢາກໃຫ້ເຈົ້າຕັດຂໍ້ອ້າງຂອງຊີວິດອອກໄປ, ຕັດຂໍ້ອ້າງຄຳວ່າເຮັດບໍ່ໄດ້ອອກຈາກສະໝອງ, ອອກຈາກຫົວຂອງເຈົ້າ, ແລ້ວລົງມືເຮັດໃນສິ່ງທີ່ເຈົ້າຮັກ. ໃນເວລາທີ່ເຈົ້າເຮັດໃນສິ່ງທີ່ຮັກ, ອາດຈະມີສຽງນ້ອຍໆດັງຂຶ້ນມາໃນຫົວເຈົ້າ, ສຽງນ້ອຍໆທີ່ດັງມາຈາກສັງຄົມອ້ອມຂ້າງ. ມັນເປັນພຽງສັນຍານຕົວໜຶ່ງຊື່ໆ ທີ່ບໍ່ໄດ້ບອກໃຫ້ເຈົ້າຢຸດເຮັດໃນສິ່ງທີ່ເຈົ້າຮັກ, ແຕ່ມັນເປັນສຽງນ້ອຍໆທີ່ດັງຂຶ້ນມາ ໃຫ້ເຈົ້າເຮັດມັນຕໍ່ໄປ, ໃຫ້ເຈົ້າລົງມືສູ້ຕໍ່ໄປ, ໃຫ້ເຈົ້າພັດທະນາຕົວເອງຕໍ່ໄປ. ສະນັ້ນ, ສິ່ງທີ່ເຈົ້າຄວນຈະລົງມືເຮັດໃນຕອນນີ້ຄື ເຮັດເລີຍ, ລົງມືເຮັດເລີຍ, ສ້າງຝັນຕົວເອງເລີຍ, ລົງມືເຮັດໃນສິ່ງທີ່ເຈົ້າຮັກ, ຕໍ່ໃຫ້ມັນຊິຜິດພາດ, ຕໍ່ໃຫ້ມັນຊິມີຄວາມລົ້ມເຫຼວຈັກເທົ່າໃດ, ຕໍ່ໃຫ້ມັນຊິມີບາງສິ່ງບາງຢ່າງທີ່ດຶງເຈົ້າລົງ, ໃຫ້ຄິດຊະວ່າສິ່ງເຫຼົ່ານັ້ນ ມັນເປັນຕົວຜັກດັນເຮົາໃຫ້ກ້າວສູ່ຄວາມກ້າວໜ້າ, ມັນເປັນຕົວຜັກດັນເຮົາໃຫ້ກ້າວສູ່ສະເຕັບໜຶ່ງທີ່ດີກວ່າ ແລະ ປະສົບຜົນສຳເລັດໃນຊີວິດທີ່ດີກວ່າ. ຂ້ອຍເອງຂໍເປັນກຳລັງໃຈໃຫ້ກັບທຸກໆຄົນທີ່ກຳລັງເຮັດໃນສິ່ງທີ່ຮັກ, ເຮັດໃນສິ່ງທີ່ມັກປັດຈຸບັນນີ້. ໃຫ້ທຸກໆຄົນນັ້ນ keep going, keep doing, ສູ້ຕໍ່, ເຮັດຕໍ່ໄປ. ບໍ່ວ່າສິ່ງທີ່ເຈົ້າເຮັດນັ້ນມັນຈະເປັນຈັ່ງໃດ, ຂໍໃຫ້ເກັບເອົາປະສົບການທີ່ເຈົ້າເຮັດຜິດພາດເຫຼົ່ານັ້ນ, ຂໍໃຫ້ເກັບເອົາປະສົບການທີ່ເຈົ້າບໍ່ເຄີຍເຮັດເຫຼົ່ານັ້ນມາເປັນບົດຮຽນສອນຊີວິດຂອງເຈົ້າ. ເພາະປະສົບການທີ່ດີທີ່ສຸດ ຄືປະສົບການທີ່ເຈົ້າໄດ້ຮຽນຮູ້ຈາກຊີວິດຈິງ. ຂ້ອຍ ຕີໂນ່ ຈຸລະມະນີ. ສະບາຍດີ.